ຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ໄດ້ຢ້ຽມຢາມເຂດອຸດສາຫະກຳແຂວງແຂງຮົວ ປະເທດຫວຽດນາມ, ໂດຍສະເພາະກໍແມ່ນໂຮງງານຮັງນົກແຂງຮົວ ທີ່ຈຳໜ່າຍໄປຫຼາຍປະເທດ. ສ່ວນຢູ່ລາວເຮົາກໍໄດ້ມີສ່ວນຮ່ວມມືໃນການກໍ່ສ້າງເຮືອນຮັງນົກແອ່ນທັງໝົດ 50 ຫຼັງ ຢູ່ໃນຫຼາຍແຂວງເຊັ່ນ ແຂວງຈຳປາສັກ, ອັດຕະປື ແລະ ນະຄອນຫຼວງວຽງຈັນ. ໃນວັນທີ 14 ພຶດສະພາ 2026 ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເດີນທາງໄປຢ້ຽມຢາມເຂດອຸດສາຫະກຳຊົງເກົ່າ ແຂວງແຂງຮົວ, ໂດຍສະເພາະຢ້ຽມຢາມໂຮງງານຮັງນົກແຂງຮົວ ຂອງບໍລິສັດເຢັນສະຕາວແຂງຮົວ. ໂອກາດນີ້ ທ່ານນາງ ຈິງ ທີ ຫົງເວັນ ເລຂາຄະນະພັກ, ປະທານສະພາສະມາຊິກບໍລິສັດເຢັນສະຕາວແຂງຮົວ ໄດ້ລາຍງານໃຫ້ຮູ້ວ່າ ບໍລິສັດພວກເຮົາແມ່ນວິສາຫະກິດລັດທີ່ຂຶ້ນກັບຄະນະກຳມະການປະຊາຊົນແຂວງແຂງຮົວ, ສ້າງຕັ້ງຂຶ້ນໃນປີ 1990 ໂດຍມີພາລະບົດບາດໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາແຫຼ່ງຊັບພະຍາກອນຮັງນົກແອ່ນທຳມະຊາດ. ປັດຈຸບັນບໍລິສັດຄຸ້ມຄອງ 33 ເກາະນົກແອ່ນ ທີ່ມີຖ້ຳນົກແອ່ນນ້ອຍໃຫຍ່ທັງໝົດ 173 ແຫ່ງ, ເຊິ່ງໄດ້ຮັບການຢັ້ງຢືນສະຖິຕິລະດັບອາຊີກ່ຽວກັບຈຳນວນຖ້ຳນົກແອ່ນ ແລະ ປະລິມານການຂຸດຄົ້ນຮັງນົກແອ່ນທຳມະຊາດທີ່ຫຼາຍທີ່ສຸດ. ນອກຈາກການຂຸດຄົ້ນ, ບໍລິສັດຍັງໄດ້ເອົາໃຈໃສ່ພັດທະນາແບບຍືນຍົງ ໂດຍການສ້າງຕັ້ງໂຮງງານຜະລິດເຈັດແຫ່ງ ເພື່ອປຸງແຕ່ງຜະລິດຕະພັນຈາກຮັງນົກແອ່ນ, ຕອບສະໜອງຄວາມຕ້ອງການຂອງລູກຄ້າທັງພາຍໃນ ແລະ ຕ່າງປະເທດ. ຜະລິດຕະພັນຂອງພວກເຮົາໄດ້ສົ່ງອອກໄປຫຼາຍກວ່າ 30 ປະເທດ ແລະ ເຂດແຄວ້ນເຊັ່ນ ຈີນ, ອາເມລິກາ, ອົດສະຕາລີ, ການາດາ, ຍີ່ປຸ່ນ ແລະ ເກົາຫຼີໃຕ້. ສຳລັບການຮ່ວມມືກັບ ສປປ ລາວ ປີ 2011 ບໍລິສັດໄດ້ເປີດຫ້ອງການຜູ້ຕາງໜ້າການຄ້າຢູ່ແຂວງຈຳປາສັກ. ປີ 2015 ໄດ້ຮ່ວມມືກໍ່ສ້າງເຮືອນຮັງນົກແອ່ນຫຼັງທຳອິດ ຢູ່ເທດສະບານປາກເຊ ແຂວງຈຳປາສັກ, ເຊິ່ງເປັນບາດກ້າວສຳຄັນໃນການພັດທະນາຂະແໜງການນີ້ຢູ່ລາວ. ມາຮອດປັດຈຸບັນ, ບໍລິສັດໄດ້ຮ່ວມມືກໍ່ສ້າງເຮືອນຮັງນົກແອ່ນທັງໝົດ 50 ຫຼັງ ໃນຫຼາຍແຂວງຂອງລາວເຊັ່ນ ຈຳປາສັກ, ອັດຕະປື, ສະຫວັນນະເຂດ, ເຊກອງ, ບໍລິຄຳໄຊ, ແຂວງວຽງຈັນ ແລະ ນະຄອນຫຼວງວຽງຈັນ. ພວກເຮົາເຊື່ອໝັ້ນວ່າຜະລິດຕະພັນຍີ່ຫໍ້ເຢັນຊາວແຂວງຮົວ ຈະສືບຕໍ່ເປັນຂົວຕໍ່ໃນການຊຸກຍູ້ການແລກປ່ຽນການຮ່ວມມືທາງດ້ານເສດຖະກິດ ແລະ ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່ລະຫວ່າງປະຊາຊົນສອງຊາດຫວຽດນາມ-ລາວ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພາຍຫຼັງສຳເລັດການຢ້ຽມຢາມໂຮງງານຮັງນົກແລ້ວ, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ສືບຕໍ່ໄປຢ້ຽມຊົມປາສາດໂບນາກາ ຮອນຈອງ ເຊິ່ງເປັນແຫຼ່ງທ່ອງທ່ຽວທາງປະຫວັດສາດທີ່ສຳຄັນ ແລະ ມີຊື່ສຽງຂອງແຂວງແຂງຮົວ. ຈຸດເດັ່ນທາງດ້ານສະຖາປັດຕະຍະກຳຂອງສະຖານທີ່ແຫ່ງນີ້ ແມ່ນຖືກສ້າງດ້ວຍດິນຈີ່ສີແດງ ໂດຍໃຊ້ເຕັກນິກການເຊື່ອມຕໍ່ທີ່ພິເສດ ເຮັດໃຫ້ບໍ່ເຫັນຮອຍມໍຕາ ຫຼື ປູນຂາວຢ່າງຊັດເຈນ. ໃນອະດີດມີປາສາດທັງໝົດແປດຫຼັງ, ແຕ່ປັດຈຸບັນຍັງເຫຼືອພຽງສີ່ຫຼັງ ທີ່ຕັ້ງຢູ່ເທິງສາມລະດັບຂອງເນີນເຂົາ ແລະ ໃນທຸກໆປີຈະມີງານບຸນແທັບບາຂຶ້ນຢ່າງຍິ່ງໃຫຍ່ ຊ່ວງເດືອນເມສາ, ເຊິ່ງດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມໄດ້ເປັນຢ່າງດີ.